ສະບາຍດີ, ມື້ນີ້ເຮົາຈະມາຄິດໄລ່ຄະແນນໃນໂປຣແກຣມ Microsoft Excel. ໃນການຄິດໄລ່ນີ້ຈະມີຄະແນນລວມ, ສະເລ່ຍ, ຈັດທີ່, ເກຣດ ແລະ ສະເລ່ຍເກຣດ. ມາໃນຄະແນນລວມເລີຍບາດນີ້. ຄລິກເຂົ້າໄປທີ່ສູດຊຳ, ລາກແຕ່ຄະແນນທຳອິດ, ຫາຄະແນນສຸດທ້າຍ ພາສາອັງກິດນີ້ ແລ້ວກົດ Enter. ຜົນທີ່ໄດ້ແມ່ນ 74 ລາກອອກມາໝົດ ສຸດລົງລຸ່ມນີ້ ແລ້ວໂປຣແກຣມມັນຈະຄິດໄລ່ໃຫ້ເອງເລີຍ. ບາດນີ້ຈະມາສະເລ່ຍຄະແນນບາດນີ້ ເຂົ້າໄປສູດທີ່ຊຳ ແລ້ວກໍມາທີ່ ອີ່ຫຍັງວະ ເອເວີນີ້ ເອເວີນີ້ ແລ້ວກໍລາກແຕ່ຄະແນນທຳອິດ ຫາຄະແນນສຸດທ້າຍຄືເກົ່າ ແລ້ວກໍກົດ Enter ເຫັນບໍ່? ມັນຈະສະເລ່ຍຄະແນນໃຫ້ເບິ່ງ. ລາກລົງມາບາດນີ້ ໄດ້ຕາມນີ້. ມາຈັດທີ່ບາດນີ້ ເຂົ້າມາສູດຊຳຄືເກົ່ານີ້ ມາທີ່ More Function ເຂົ້າໄປທີ່ສູດ Range ທຳອິດນີ້ ເອົາໃສ່ຕົວໃດກໍໄດ້ທັງສອງນີ້ ເອົາຄະແນນລວມກໍໄດ້. ຫ້ອງທີສອງແມ່ນໃສ່ທຳອິດຫາສຸດທ້າຍ ແລ້ວກົດ F4 ກົດໂອເຄ ຈັດທີ່ໄວ້ທີ 7 ແລ້ວລາກລົງມາ ໂປຣແກຣມມັນຈະຄິດໄລ່ໃຫ້ເອງເລີຍ. ມາອີກ ມາທີ່ເກຣດບາດນີ້ ເກຣດນີ້ຍາກສຸດ. ເຂົ້າໄປທີ່ More Function ຄືເກົ່າ ແລ້ວກະໄປສູດ if ຄັນບໍ່ມີພິມຄຳວ່າ if ທາງເທິງນີ້ກໍໄດ້ນີ້. ກົດໂອເຄ. ລົບອອກວົງເລັບ ໃຫ້ກົດທີ່ຄະແນນລວມນີ້ ມາພິມທາງເທິງເລີຍ ໃຫຍ່ກວ່າ ເທົ່າກັບ 91 ແມ່ນເທົ່າ ຈຸດກ່ອນ ວົງຢືມ 91 ເທົ່າກັບ A ວົງຢືມ ເຕັມຈຸດ ຈຸດ ຈຸດ ແມ່ນຈ້ຳຈຸດ ກັອບເອົາ Ctrl V ວາງ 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 ແລ້ວມາປ່ຽນແປງບາດດຽວ ຈະບໍ່ຍາກ 82 ໄດ້ B ບວກ 76 ໄດ້ B B 69 ໄດ້ C ບວກ ຫາເທົ່າໃດວະ? 50 ບໍ່ແມ່ນ 61 ເນາະ ບໍ່ແມ່ນ 50 61 ເທົ່າກັບ C ລາລາ V 52 ບາດນີ້ ເທົ່າກັບ D D ບວກ 45 ເທົ່າກັບ D ນ້ອຍກວ່າ ເຮີ້ຍ ແມ່ນແຫຼະ ນ້ອຍກວ່າ 45 ເທົ່າກັບ F. ເອົາມານັບກັນເລີຍບາດນີ້ ໃສ່ວົງເລັບ ມັນມີແປດອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໃສ່ວົງເລັບແປດອັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອັນເຕີ ໄດ້ສີ່ບວກ ລາກອອກມາເລີຍ. ຄິດໄລ່ສະເລ່ຍເກຣດກໍຄືເກົ່າ ເຂົ້າສູດເກົ່ານີ້ແຫຼະ ເຂົ້າໄປ if ຄືເກົ່າ. ໂອເຄ ລຶບອອກ ມາຄລິກທີ່ຄະແນນລວມ 91 ໃຫຍ່ກວ່າ ໃຫຍ່ກວ່າ ເທົ່າກັບ 91 ຈຸດ ຢືນ ນີ້ ແມ່ນແຫຼະ ເທົ່າກັບສີ່ ຈຸດ ຄືເກົ່າແຫຼະ ກັອບເອົາ ຕົວ V 82 83 ນີ້ 82 3.5 3.5 ວາກ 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 ປ່ຽນແປງບາດດຽວ 76 ເທົ່າກັບສາມ ລາລາ 69 ເທົ່າກັບ 2.5 ຈຸດຫ້າ 61 ເທົ່າກັບສອງ ສູນ ເທົ່າກັບ F ເຮີ້ຍ ສູນເທົ່າກັບສູນແລ້ວ ບໍ່ຄິດໄລ່ກໍໄດ້ ເພາະວ່າຄະແນນມັນບໍ່ຫຼຸດນີ້ເນາະ ຄັນຫຼຸດກໍຄິດໄລ່ເຕີມອີກ ຫຼຸດຕາມລຳດັບ ຕາມຄະແນນ. ມັນມີຈັກອັນ? ໜຶ່ງ ສອງ ສາມ ສີ່ ຫ້າ ມີຫ້າ ໃສ່ວົງເລັບຫ້າອັນ ໜຶ່ງ ສອງ ສາມ ສີ່ ຫ້າ ເອັນເຕີ ຈຶບ ເຫັນບໍ່? ສະເລ່ຍເກຣດກໍໄດ້ຕາມນີ້ ລາກລົງມາ ເອີຍ ບໍ່ແມ່ນ ລາກມາ ລົງມາ ຕາມນີ້. ເອົາເນາະ ສຳລັບການຄິດໄລ່ຄະແນນໃນ Excel ກໍໝົດພຽງເທົ່ານີ້.